ສະບາຍດີປີໃໝ່ລາວທຸກຄົນ. ມື້ນີ້ເຮົາຊິພາໄປຊອກຂອງແກ້ມມາເຮັດຂອງແກ້ມໃນມື້ປີໃໝ່ລາວເນາະ. ເຮົາຊິພາໄປຢາມກຸ້ງ ເພາະວ່າມື້ວານນີ້ທາງປ້າເພິ່ນໄດ້ເອົາໄສ້ກຸ້ງໄປໃສ່ໄວ້ແຕ່ແລງມື້ວານ. ມື້ນີ້ຕອນເຊົ້າເຮົາກໍເລີຍຊິພາກັນໄປຢາມ. ເຮົາກໍຈະຂີ່ລົດໄປຕາມທາງໃຫຍ່ ຫຼັງຈາກນັ້ນກໍເຂົ້າໄປໃນຮ່ອມ ເພາະວ່າສວນເຮົາມັນຈະຢູ່ໃນພຸ້ນແຫຼະ. ຂີ່ລົດໄປໃນໃຈກໍຄິດ ພໍໄດ້ຂອງແກ້ມຢູ່ບໍ່ນໍມື້ນີ້ເນາະ ພໍຊິມີອັນແກ້ມກິນປີໃໝ່ຢູ່ບໍ່. ຢູ່ແຄມໜອງກໍມີປ່າໜໍ່ສອດຫຼາຍໆ ກໍມີໜໍ່ສອດນ້ອຍຢູ່ ແຕ່ເຮົາກໍບໍ່ໄດ້ຫາ ເພາະເຮົາຟ້າວມາເອົາກຸ້ງ ແລ້ວເຮົາກໍຊິກັບເມືອໄປຫຼິ້ນປີໃໝ່. ເປົ້າໝາຍດຽວຂອງເຮົາມື້ນີ້ກໍຄືກຸ້ງ ກຸ້ງເທົ່ານັ້ນມື້ນີ້ນະ ຈະບໍ່ມີອັນອື່ນແອບແຝງ. ເມື່ອເຮົາມາຮອດ ປ້າເພິ່ນກໍໄດ້ລົງໄປຢາມກ່ອນແລ້ວເນາະ ເພາະວ່າເພິ່ນໄດ້ອອກມາກ່ອນເຮົາ ແລ້ວເພິ່ນກໍຈະລົງໄປຢາມຕາມບ່ອນທີ່ເພິ່ນນັ້ນໄດ້ໃສ່ໄວ້. ອັນນີ້ກໍແມ່ນຫ້ວຍຢູ່ສວນເຮົາເນາະ ຈະເປັນຫ້ວຍທຳມະຊາດ. ຍາມນີ້ຍາມແລ້ງ ນ້ຳມັນກໍຈະບໍ່ເລິກປານໃດ ກໍພໍດີຍ່າງພຽງຂາພຽງໃດໄປນີ້ແຫຼະ. ແຕ່ຂ້ອຍຈະບໍ່ໄດ້ລົງໄປເອົາເນາະ ເພາະຂ້ອຍບໍ່ຮູ້ວ່າປ້າເພິ່ນແຊ່ໄວ້ຈຸດໃດແດ່ ມີແຕ່ປ້າເພິ່ນລົງໄປເອົາຂຶ້ນມາ ຂ້ອຍກໍຖ້າເອົາຢູ່ທາງເທິງພີ້ແຫຼະ. ໜອງນີ້ກໍຄືຊິມີປາຊິວຫຼາຍ ເຫັນບໍ່ເຈົ້າ ມັນບ່ອນຂຶ້ນມາຫຼາຍໆ ຈົນວ່າເຕັມໜ້ານ້ຳເລີຍ. ມື້ໜ້າຊົງຊິໄດ້ມາແກ່ແຍ່ງເອົາປາຊິວນີ້ແຫຼະຂ້ອຍວ່າ. ຖາມປ້າເພິ່ນວ່າໃສ່ດາງໄວ້ຫຼາຍບໍ່ ເພິ່ນກໍວ່າໃສ່ຫຼາຍຢູ່ວ່າຊັ້ນ ປະມານ 10 ດາງນີ້ແຫຼະ. ໃນຕອນທີ່ເພິ່ນຢາມດາງ ເພິ່ນກໍຈະເອົາມາລ້າງໆຂີ້ຕົມ ສະບັດຂີ້ຕົມອອກ ເພື່ອວ່າບໍ່ໃຫ້ຂີ້ຕົມຕິດຂຶ້ນມາກັບປາກັບກຸ້ງຢູ່ໃນດາງຂອງເພິ່ນ. ປ້າເພິ່ນກໍໄດ້ເລາະຢາມດາງທີ່ເພິ່ນໃສ່ໄວ້ຈົນຄົບພຸ້ນແຫຼະ ຄົບທຸກອັນທີ່ເພິ່ນໃສ່ມາພຸ້ນແຫຼະ. ເມື່ອເຮົາໄດ້ດາງຄົບແລ້ວ ເຮົາກໍຈະເອົາມາຖອກເບິ່ງເນາະ ແຕ່ລະດາງຊິເປັນແນວໃດ. ດາງແລກໂຕນີ້ໄດ້ໜ້ອຍໜຶ່ງ ຕອນເພິ່ນຖອກປາບູ ຂ້ອຍກໍລືມຖ່າຍຊະ. ໂຕກຸ້ງມັນກະຟົ້ງອອກມາຈາກຊາມເຈົ້າ ກໍມາເກັບເອົາຢູ່ທາງນອກ. ປ້າເພິ່ນກະຖອກດາງຕໍ່ໄປ. ເພິ່ນຖອກອອກມາກະມີຫຼາຍ ໄດ້ທັງປາຊິວ ປາບູ ໄດ້ທັງໂຕຂຽດ ໄດ້ປາ ໄດ້ຫອຍ ມີຫຍັງມາຄົບແລ້ວເຈົ້າ. ເພິ່ນກະຖອກຕໍ່ໄປເລື້ອຍໆ. ດາງນີ້ໄດ້ຂອງແຖມມານຳ ໂຕນີ້ນະ ເປັນງູປາເຂົ້າມາໃນດາງແບບນີ້ເລີຍ. ແຕ່ວ່າໂຕນີ້ມັນຕາຍແລ້ວເນາະ ຄິດວ່າເພິ່ນໜ້າຈະເຂົ້າມາກິນກຸ້ງກິນປາຕັ້ງແຕ່ມື້ຄືນນີ້ແຫຼະ. ເຮັດໃຫ້ເພິ່ນສິ້ນພະຊົນໄປແລ້ວຕອນນີ້. ຫຼັງຈາກນັ້ນເຮົາກໍຈະມາໄຈ້ຫອຍໄຈ້ປາແຍກອອກຕ່າງຫາກ ເປັນສ່ວນໃຜສ່ວນມັນ. ເບິ່ງໂຕປູເຂົ້າໄປໃນດາງ ມັນກິນໂຕປາຈົນຫ້ຽນໝົດເລີຍ. ເຮົາກໍໄຈ້ປາໄປ ກໍງົມໄປ. ໄດ້ແມ່ອີເອື້ອຍມານຳໂຕໜຶ່ງມື້ນີ້ນະ. ແລ້ວກໍມີພວກປາຂໍ້ນ້ອຍ ປາກັ້ງ ໂຕກະປູນະໂຕນີ້. ເຮົາກໍຈະແຍກໃສ່ຖົງໃຜຖົງມັນ. ໄດ້ກຸ້ງໂຕໃຫຍ່ພ້ອມເຈົ້າ ກ້າມມັນຍາວໆໂຕນີ້ນະ. ໄດ້ປູນຳ. ຫຼັງຈາກທີ່ເຮົາເກັບຫອຍເກັບປາອອກ ກໍຈະໄດ້ກຸ້ງຢູ່ປະມານສ່ຳນີ້ ກະບໍ່ໄດ້ຫຼາຍປານໃດມື້ນີ້ ເພາະວ່າເຮົາມາແຍກປາແຍກຫຍັງອອກ ມັນກະຄ່ອນຂ້າງວ່າໄດ້ຫຼາຍເຕີບຢູ່ ສຳລັບປາກັບຫອຍທີ່ມັນເຂົ້າໄປຢູ່ໃນດາງ. ຫຼັງຈາກເຮົາໄຈ້ແຍກແລ້ວ ແລ້ວເຮົາກະກຽມເກັບເຄື່ອງເມືອເຮືອນຕອນນີ້ ເພາະວ່າມັນກະສວຍແຫຼະ. ມື້ນີ້ຂ້ອຍກະມາກັບລົດຈັກຄູ່ໃຈ ໄປໃສໄປກັນ ຊິ່ງໄວຈົນປ້າຍເຫ່ຍພຸ້ນແຫຼະ. ຕາເວັນກໍຂຶ້ນສູງແລ້ວ ເຮົາກໍໄດ້ເວລາກັບບ້ານມາລ້າງກຸ້ງເຮົາຢູ່ເຮືອນ. ມາຮອດເຮົາກໍເປີດນ້ຳສ້າງມາລ້າງເນາະ ເພາະວ່າເຮົາບໍ່ຢາກລ້າງໃສ່ນ້ຳປະປາ ຢ້ານມັນຕາຍໄວ. ວິທີລ້າງຂອງເຮົາກໍຄືເອົາກຸ້ງໃສ່ໃນກະເຕາະເນາະ ແລ້ວກໍເປີດນ້ຳໃສ່ຊາມ ແລ້ວກໍເອົາກຸ້ງຫັ້ນລົງໄປຈຸ່ມໆ ສັ່ນໆ ຄ່ອຍໆ ເພື່ອວ່າໃຫ້ນ້ຳຂີ້ຕົມ ຫຼືວ່າຂີ້ເຫຍື້ອມັນລອຍຂຶ້ນມາ ແລ້ວເຮົາກໍຈະເກັບຈະໄຈ້ອອກມາເທື່ອລະໜ້ອຍ. ເຮົາຈະບໍ່ໄດ້ລ້າງແບບເອົາມືຊາວໆ ເພາະວ່າກຸ້ງມັນເປັນອີ່ຫຍັງທີ່ມັນຕາຍງ່າຍທີ່ສຸດເລີຍ. ແລະນີ້ກໍເປັນກຸ້ງທີ່ເຮົາລ້າງລຽບຮ້ອຍແລ້ວ ໄດ້ຫຼາຍຢູ່ເດີເຈົ້າ. ພໍໄດ້ກ້ອຍຢູ່ມື້ນີ້ນະ. ຫຼັງຈາກນັ້ນເຮົາກໍໃສ່ຖົງຢາງ ກຽມພ້ອມທີ່ຊິໄປເຮັດຂອງແກ້ມຂອງເຮົາຕໍ່ໄປ.